ສະບາຍດີທຸກຄົນເນາະ, ມື້ນີ້ພໍດີວ່າບອຍອອກມາວຽກແຖວນອກເນາະ ແລະ ມາເຫັນແມ່ຕູ້ໜຶ່ງເນາະ ຊຶ່ງລາວໄດ້ເລາະເກັບຂີ້ເຫຍື້ອຕາມຫົນທາງນີ້ແຫຼະເນາະ. ດຽວມື້ນີ້ບອຍໄດ້ຊື້ເປັນຂະໜົມ ເປັນນົມ ເພື່ອມາໃຫ້ແມ່ຕູ້ເພິ່ນເນາະ. ດຽວເຮົາໄປຫາເພິ່ນກັນເລີຍ. ສະບາຍດີ. ພໍດີວ່າລູກເຫັນແມ່ຕູ້ເກັບຂີ້ເຫຍື້ອເນາະ ເປັນແມ່ຕູ້ມາຫາແຄມທາງເນາະ ລູກເລີຍຊື້ຂະໜົມມາຝາກເນາະ ຂະໜົມ. ລູກກິນເຂົ້າແລ້ວຫຼືຍັງ? ຍັງເນາະ. ແມ່ເກັບຂີ້ເຫຍື້ອມາແຕ່ໃສ? ມາແຕ່ໃສ? ຫາເຊົ້າ. ແມ່ນຕອນກາງຄືນກໍເກັບຫວາ? ບໍ່ ຂ້ອຍເຫັນເຈົ້າຕະຫຼອດ. ແມ່ນບໍ່? 3 ໂມງ 4 ໂມງກາງຄືນກໍເກັບແມ່ນບໍ່? ແຈ້ງ. ພໍດີຫວາ? ອໍ ແຈ້ງຕະຫຼາດເຊົ້າເນາະ. ພໍດີສົມພໍລູກໄປກິນເຂົ້າຕະຫຼາດເຊົ້າ ອອກຈາກເທັກມານີ້ເຫັນແມ່ຕູ້ຕະຫຼອດ. ມາເອົາເວລາໃດນອນນີ້? ແຈ້ງແລ້ວຈຶ່ງນອນ. ໄດ້ພັກຜ່ອນຢູ່ຫວາ? ຮັກສາສຸຂະພາບເດີ. ຈັກປີແລ້ວນີ້ແມ່? 64. ສ່ຳແມ່ເຮົາເລີຍເນາະ. ໂອ້ຍ ສ່ຳແມ່ຂ້ອຍເລີຍນີ້. ແຂງແຮງເນາະ ແຂງແຮງເນາະ. ແກງໃສ່. ເອົາແກງໃສ່ເສື້ອເດີ ແກງເປັນຄົນນະ. ແມ່ນໃຜເອົາຫຍັງແກງໃສ່ແມ່? ອັນນັ້ນລວກໃນແກງເປັນຄົນ ມັນຢ້ານມັນສວນເລືອດ ແລ້ວກໍເລີຍແກະອອກກ່ອນ ອອກມາໃສ່. ຂວັນແມ່ຕູ້ເນາະ ເພິ່ນໃຫ້ຂວັນແມ່ຕູ້ເພິ່ນເນາະ. ເຮັດໃຫ້ວ່າມາຂວັນແບບນີ້ ຂວັນແບບນີ້ບໍ່ຖືກຕ້ອງເດີ ສຳລັບໃຜທີ່ວ່າແມ່ເພິ່ນເນາະ. ແລ້ວອີ່ແມ່ເກັບກະຕຸກນີ້ໄດ້ມື້ໜຶ່ງເທົ່າໃດ? 32 ພັນ. ຢາກຕ້ອງເຂົ້າມາໃກ້ໆ. ອັນໃດທີ່ຂາຍໄດ້ກໍເກັບໝົດເລີຍແມ່ນບໍ່? ເບິ່ງເຄື່ອງທີ່ແມ່ເພິ່ນເກັບມາເນາະ. ພໍດີວ່າລູກເຫັນອີ່ແມ່ຢູ່ ມື້ກີ້ນີ້ຢູ່ໃສ? ໄຟແດງ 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 ອັນ ໄຟແດງກອງລະຄອນລຳເນາະ ໄຟແດງອັນລຽງທອງເນາະ 450 ປີ. ແລ້ວຕອນນີ້ເພິ່ນກະຍູ້ມາເລື້ອຍໆ ຈົນຮອດໄຟແດງໂພນຂັນຄຳເນາະ. ແມ່ຕູ້ 64 ປີ ລຸ້ນແມ່ເຮົາເລີຍ ແຂງແຮງເນາະ. ແມ່ຕູ້ຖາມໄດ້ບໍ່ນີ້ ມີລູກມີຫຼານບໍ່? ມີແຕ່ຫຼານນ້ອຍ. ຫຼານນ້ອຍຈັກປີ? 12 ປີ. 12 ປີ. ແລ້ວລູກເຕົ້າອີ່ແມ່ບໍ່ມີ? ອີ່ແມ່ມີຄອບຄົວບໍ່? ແລ້ວກໍເລີຍເອົາມາລ້ຽງ. ອີ່ແມ່ຢູ່ບ້ານໃດນີ້? ນາໄຮ. ນາໄຮນະຄອນຫຼວງຫວາ? ນາໄຮນະຄອນຫຼວງວຽງຈັນ. ບໍ່ຮູ້ເດ້. ທາງແບ່ງສີຂາວ. ໂອ້ ແລ້ວອີ່ແມ່ກັບຈັ່ງໃດນີ້? ບໍ່ໄດ້ກັບ. ມື້ອື່ນຈັ່ງກັບ. ທິດໜຶ່ງ. ແລ້ວອີ່ແມ່ເກັບມາແຕ່ບ້ານນາໄຮເຖິງງານເບຍ? ບໍ່ ເກັບມາ ຕະຫຼາດເຊົ້າ. ແລ້ວເທື່ອຊິກັບຈັ່ງໃດແຕ່ລະມື້ນີ້? ນອນຕະຫຼາດເຊົ້າ. ນອນຈັ່ງໃດ ກິນຈັ່ງໃດລະບັດນີ້? ແປວ່າອີ່ແມ່ເພິ່ນມາເກັບກະຕຸກນີ້ ອາທິດໜຶ່ງຈຶ່ງກັບບ້ານເທື່ອໜຶ່ງເນາະ ກິນນອນຢູ່ຕະຫຼາດເຊົ້າເລີຍເນາະ. ຜູ້ໃດເຫັນອີ່ແມ່ເພິ່ນກະເນາະ ຖືວ່າສູ້ເນາະ. ກິນນອນຢູ່ຫັ້ນລະ ອາບນ້ຳຈັ່ງໃດ ຢູ່ຈັ່ງໃດ? ອາບນ້ຳໃນຫ້ອງນ້ຳເລີຍ. ລົດເນາະ. ແປວ່າແຕ່ລະມື້ນີ້ເຈົ້າຕ້ອງຢູ່ເນາະ ເກັບເຄື່ອງແບບນີ້ ເກັບກະຕຸກ ເກັບແກັບ ເກັບຫຍັງແມ່ນບໍ່? ແລ້ວອາທິດໜຶ່ງກັບບ້ານ. ເສຍຄ່າລົດອີກ. ແລ້ວເຄື່ອງທີ່ເກັບໄດ້ນີ້ແມ່ນເອົາໄປຂາຍຫວາ? ຂາຍຢູ່ແຖວໃດ? ອໍ ແປວ່າຕອນນີ້ກຳລັງຊິເອົາໄປຂາຍ. ສົມມຸດວ່າໝົດລໍ້ນີ້ ລອງເບິ່ງລໍ້ລາວ ໝົດລໍ້ນີ້ໄດ້ເທົ່າໃດ? ໝົດລໍ້ນີ້ໄດ້ 32 ພັນ. ຄືມີແກັບມີຫຍັງເນາະ. ຄືໝົດລໍ້ນີ້ໄດ້ 32 ພັນ. ເປັນແກັບ ເປັນກະຕຸກນ້ຳ ເປັນອັນໃດຫຼາຍອັນ. ເປັນກະຕຸກນ້ຳເນາະ. ຖ້າອີ່ແມ່ໄປແຖວບ້ານເຮົານີ້ ດຽວເຮົາຈ້ອນໃຫ້ເດີ. ເຈົ້າເຄີຍໄປແຖວບ້ານສາຍນ້ຳເງິນ? ບໍ່ຄ່ອຍໄດ້ໄປເກັບແຖວນັ້ນເນາະ. ບ້ານສາຍນ້ຳເງິນແຖວຄຳມູນ ໄກເນາະ ເດີ ບໍ່ຄ່ອຍໄປແຖວນັ້ນເນາະ. ເກັບຫຼາຍບໍ່ໄດ້ເນາະ. ຢູ່ລໍ້ນີ້ໄຫວບໍ່? ເພາະວ່າເຮົາຂີ່ລົດນຳເຈົ້າມານີ້ ເຫັນແບບເຈົ້າອອກມາກາງທາງແດ່ເນາະ ເຮົາກໍຢ້ານລົດເກາະລໍ້ເຈົ້າ. ມັນບໍ່ເຫັນເນາະ. ແລ້ວອີ່ແມ່ ອີ່ແມ່ນີ້ເຄີຍຖືກເຂົາເຈົ້າເກາະບໍ່? ໄປເກັບມາ ບໍ່ເຄີຍຖືກເດເນາະ. ເຂົາເຈົ້າຕຳ ຕຳລໍ້ຫວາ ຫຼືຕຳ ໂອ້ ແຕ່ວ່າເຈົ້າບໍ່ເປັນຫຍັງຕິ? ສູ້ໆເດີແມ່ເດີ. ອີ່ແມ່ນີ້ ເພິ່ນເກັບຕັ້ງແຕ່ເຊົ້າຈົນເດິກເນາະ ເດິກເນາະ. ເລີ່ມເກັບມານີ້ຈັກໂມງ? ເລີ່ມເກັບມາແມ່ນ 12 ໂມງ. 12 ໂມງສວຍ ຈົນຮອດຈັກໂມງ? ຮອດອັນ ຮອດແຈ້ງຫັ້ນແຫຼະ. 12 ໂມງສວຍຈົນຮອດແຈ້ງທຸກຄົນ. ເກັບອັນນີ້ຢູ່ຮອດອັນນັ້ນ ເກັບອັນນັ້ນໃຈ້ນະ. ທັງເກັບທັງໃຈ້ເນາະ. ໃຈ້ ຄືແດດຮ້ອນໆເລີຍແຫຼະເນາະ ເພາະວ່າຂ້ອຍຂີ່ລົດມາຄືວ່າແດດຮ້ອນເນາະ. ແມ່ເຄີຍເປັນວິນບໍ່? ບໍ່ເຄີຍເປັນວິນ. ສູ້ໆເດີ ສູ້ໆເດີ ເປັນກຳລັງໃຈໃຫ້. ອີ່ແມ່ລະຄິດຮອດແມ່ເຮົາຄືກັນເນາະ. ແມ່ລູກຢູ່ໃສ? ບ້ານຕານປ່ຽວ ແຂວງວຽງຈັນພຸ້ນແຫຼະ. ໄກ ໄກ ເພາະວ່າລູກກໍມາຮຽນຢູ່ວຽງ. ແຂງແຮງລຸ້ນອີ່ແມ່ເລີຍ. ເພິ່ນກໍເຮັດໄຮ່ເຮັດສວນປົກກະຕິ. ອີ່ແມ່ເພິ່ນເນາະ ເພິ່ນມີຫຼານທີ່ວ່າຕ້ອງລ້ຽງເນາະ ໜຶ່ງຄົນ ຢູ່ບ້ານນາໄຮ່ ນາໄຮ່ເນາະ ຢູ່ແຖວໂຮງງານເບຍ. ພໍ່ແມ່ລາວເປັນບ້າ. ແມ່ລາວເປັນບ້າ. ແມ່ລາວເປັນບ້າ. ພໍ່ລາວບໍ່ເຫັນຮຸ່ງເນາະ. ລະອີ່ແມ່ຕ້ອງມາເປັນຫົວຫຼັກຄອບຄົວເນາະ ເປັນເສົາຫຼັກຄອບຄົວ. ຟັງແລ້ວປຶ້ມໃຈເນາະ. ອັນນີ້ຄືລູກເອົາມາໃຫ້ແມ່ມາກິນເດີ ພໍດີວ່າແວ່ຊື້ຢູ່ອັນເອັກພອຍເມື່ອກີ້ນີ້ເນາະ. ດຽວລູກກະບໍ່ມີເງິນຫຼາຍດອກ ດຽວລູກຊິເອົາເງິນໃຫ້ແມ່ໄວ້ໃຊ້ຈ່າຍໜ້ອຍໜຶ່ງເດີ. ເອົາໄວ້ໃຊ້ໄວ້ຈ່າຍ. ເອົາໄວ້ຊື້ຢາ ຊື້ສິ່ງທີ່ມັນຈຳເປັນຂອງແມ່ເດີ. ເພາະລູກເປັນຄົນທີ່ວ່າ